ສະບາຍດີ ແລະ ສະຫວັດດີເດີ້ ພໍ່ແມ່ພີ່ນ້ອງທາງຝັ່ງລາວ, ຝັ່ງໄທ ແລະ ຕ່າງປະເທດ. ມື້ນີ້ກະເປັນມື້ວັນທີ 31 ທັນວາເນາະພີ່ນ້ອງ, ເປັນມື້ເຄົ້າດາວ ໃກ້ຊິເບິດປີແລ້ວເນາະ. ປີນີ້ນົງນ້ອຍກະໄດ້ມີໂອກາດມາເຄົ້າດາວຢູ່ທາງຝັ່ງໄທເນາະ. ຄືຊ່ວງນີ້ກະຄົນທີ່ເພິ່ນມາທຳງານເນາະ, ຄົນຕ່າງຈັງຫວັດເພິ່ນກະພາກັນທະຍອຍກັບບ້ານຫຼາຍພີ່ນ້ອງເອີຍ. ເຊິ່ງວ່າເປັນຮ້ານກະຂາຍກັບເຂົ້າ ຫຼືວ່າຮ້ານອາຫານ, ຮ້ານຂາຍຜັກເນາະ ກະທະຍອຍປິດພີ່ນ້ອງ. ຊ່ວງນີ້ຄົນກະຊິງຽບໆຈັກໜ້ອຍ. ນົງນ້ອຍກະຕື່ນເຊົ້າມາແລ້ວກະໄປຫາກິນກ໋ວຍຕຽວຢູ່ໃກ້ໆນີ້ເນາະ ແລະ ເກືອບຫຼຸດເວົ້າລາວພີ່ນ້ອງ, ກະຄືແບບສັ່ງກ໋ວຍຕຽວເສັ້ນເລັກເນາະ. ທາງຝັ່ງລາວເພິ່ນເອີ້ນວ່າເສັ້ນເຝີ, ນົງນ້ອຍວ່າ ເຝີ ພາສາໄທຮຽກວ່າອະໄລ? ເສັ້ນເລັກ, ເສັ້ນເລັກນ້ຳຕົກເນາະ. ເກືອບຫຼຸດພາສາລາວພີ່ນ້ອງເອີຍ. ມາຢູ່ໄທນົງນ້ອຍກະຊິຝຶກເວົ້າພາສາໄທໃຫ້ມັນແບບຄ່ອງແຄ້ວເນາະ, ກະຄືເວລາທີ່ເຮົາໄປທຳງານ ຫຼືວ່າໄປຕະຫຼາດເນາະ ເຮົາຕ້ອງໄດ້ເວົ້າພາສາໄທພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ, ນົງນ້ອຍກະນີ້ເລີຍ ກະຫາໄປກິນເຂົ້າມາເມື່ອກີ້ນີ້ເນາະ, ໄປກິນກ໋ວຍຕຽວ. ຄລິບທີ່ນົງນ້ອຍລົງໄປເນາະ ເປັນຄລິບທີ່ເດີນທາງ ແລະກະເປັນຄລິບຂຶ້ນເຄື່ອງບິນເນາະ, ກະມີພີ່ນ້ອງ FC ຫຼາຍທ່ານເພິ່ນໃຫ້ກຳລັງໃຈ ແລະກະໃຫ້ກຳລັງໃຈທັງນົງນ້ອຍ ແລະກະໃຫ້ກຳລັງໃຈທັງແມ່ຫວາເນາະ. ກະຄືແມ່ຫວາກະຄືວ່າແຫຼະພີ່ນ້ອງເອີຍ, ບໍ່ເຄີຍຈາກກັນໄປໄກຈັກເທື່ອ. ເພິ່ນກະໂທມາເນາະ, ໂທມາແລ້ວເພິ່ນກະໄຫ້ ໄຫ້ນຳ. ນົງນ້ອຍກະປອບເພິ່ນເນາະ, ປອບໃຈເພິ່ນ. ຄືເຮົາມານີ້ກະ ເຮົາກະບໍ່ໄດ້ມາຫຼິ້ນ ບໍ່ໄດ້ມາທ່ຽວພີ່ນ້ອງເອີຍ, ກະມາທຳງານເນາະ, ມາທຳງານຫາລາຍໄດ້ພີ່ນ້ອງ. ກະຄືຢູທູບກະຍັງເຮັດຄືເກົ່າ. ເວລາທີ່ນົງນ້ອຍວ່າງ ກະຄືວ່າງຈາກວຽກຈາກງານເນາະ, ນົງນ້ອຍກະຊິມາຖ່າຍໃຫ້ພີ່ນ້ອງ FC ໄດ້ເບິ່ງໄດ້ຊົມ ແລະກະຂໍໃຫ້ພີ່ນ້ອງ FC ເບິດທຸກທ່ານເນາະ ໃຫ້ກຳລັງໃຈ ແລະ ບໍ່ຂ້າມໂຄສະນາຄືເກົ່າຫັ້ນແຫຼະພີ່ນ້ອງເອີຍ. ກະຄືວ່າທີ່ຮູ້ໆກັນກະຄືຢູ່ທາງຝັ່ງລາວເນາະ, ຕັ້ງແຕ່ປີກາຍທີ່ຜ່ານມາ ຄ່າຄອງຊີບມັນກະສູງພີ່ນ້ອງ, ສູງ ແລະ ເຮັດໃຫ້ເງິນທີ່ເຮົາຫາມາໄດ້ ຫຼືວ່າລາຍໄດ້ຈາກຢູທູບເນາະ ມັນໄດ້ບໍ່ຫຼາຍ. ຄ່ານ້ຳ ຄ່າໄຟ ຄ່າເນັດ ແລະກະຄ່າຢາແມ່ເນາະ, ບາງເດືອນມັນກະບໍ່ກຸ້ມພີ່ນ້ອງເອີຍ. ເຮົາກະຕ້ອງແບບ ເຂົ້າມາປີນີ້ແຮງເຕັກ ແຮງແບບແລ້ວເລີຍຫັ້ນນະ. ແລະ ເຮົາລະຄິດວ່າການທີ່ເຮົາຫາລາຍໄດ້ທາງດຽວເນາະ ມັນກະເຮັດໃຫ້ເຮົານະແບບບໍ່ພໍໃຊ້ຈ່າຍໃນຄອບຄົວ, ບໍ່ວ່າຈະເປັນການຊື້ແນວຢູ່ແນວກິນເນາະພີ່ນ້ອງ. ແລະກະນົງນ້ອຍກະເລີຍຕັດສິນໃຈເນາະ ມາຫາເຮັດວຽກຢູ່ໄທເນາະ. ກະຄືເຮັດວຽກຫຍັງກະໄດ້ພີ່ນ້ອງ, ນົງນ້ອຍບໍ່ໄດ້ແບບ ບໍ່ໄດ້ເລືອກງານເນາະ, ໄມ່ເລືອກງານ ໄມ່ຍາກຈົນພີ່ນ້ອງເອີຍ. ບໍ່ວ່າຊິໄດ້ຫຼາຍໄດ້ໜ້ອຍສ່ຳໃດ ເຮົາກະເອົາມາຕື່ມກັນ ແລະກະຊ່ອຍໆກັນພາຍໃນຄອບຄົວເນາະ. ກະເປັນການຕັດສິນໃຈຄັ້ງແບບຍິ່ງໃຫຍ່ພີ່ນ້ອງເອີຍ. ຍິ່ງໃຫຍ່ສຳລັບນົງນ້ອຍ ແລະກະສຳລັບຄອບຄົວເນາະ. ກະຄືນົງນ້ອຍນະເປັນລູກຄົນເລັກເນາະ, ກະເລີຍ ອີກຢ່າງກະຢາກມາຫາປະສົບການ ແລະກະຢາກມາພົບເຈີແບບຄົນໃໝ່ໆ ຄວາມຄິດໃໝ່ໆ ເພື່ອຊິໃຫ້ເຮົານະມີຄວາມຮູ້ ແລະກະມີຄວາມອົດທົນຫຼາຍຂຶ້ນເນາະພີ່ນ້ອງ. ຖາມວ່າຄິດຮອດບ້ານຢູ່ບໍ່? ຄິດຮອດ100%ພີ່ນ້ອງ, ຄິດຮອດບ້ານແຮງເນາະ. ຄິດຮອດບ່ອນທີ່ເຮົາເຄີຍຢູ່ເຄີຍນອນ, ຄິດຮອດບ່ອນທີ່ເຮົາເຄີຍຢູ່ເຄີຍກິນ ກະຄືແບບຄອບຄົວເຮົາຫັ້ນແຫຼະ. ແຕ່ຄອບຄົວເຮົາກະບໍ່ເຄີຍຈາກເຮົາໄປໃສເນາະ, ກະຍັງຢູ່ໃນຫົວໃຈ. ແລະກະຖ້າມື້ໃດມື້ໜຶ່ງນົງນ້ອຍມີໂອກາດ ເຮົາກະຊິກັບໄປຢູ່ບ້ານເຮົາພີ່ນ້ອງເອີຍ. ແຕ່ວ່າຕອນນີ້ຂໍມາຫາເງິນຫາຄຳ ເພື່ອທີ່ຈະຊ່ອຍຫຼຸດຜ່ອນພາລະພາຍໃນຄອບຄົວເນາະ. ເພາະວ່າສາວສຸກກະແຕ່ງງານແລ້ວເນາະ, ໂຕກຽວກະໄດ້ຢູ່ກັບແມ່ ດູແລແມ່ໄປກ່ອນພີ່ນ້ອງເອີຍ. ເວົ້າພື້ນເລື່ອງໂຕກຽວແບບຊິແຕ່ງງົງແຕ່ງງານກະຍັງບໍ່ມີດອກພີ່ນ້ອງເອີຍເນາະ. ຊ່ວງນີ້ເຮົາກະພາກັນແຍກຍ້າຍກັນໄປເຕີບໂຕເນາະພີ່ນ້ອງ, ແລະກະແບບພີ່ນ້ອງ FC ກະໃຫ້ກຳລັງໃຈກັນມາຫຼາຍພີ່ນ້ອງເອີຍ. ນ້ອງນ້ອຍເຂົ້າໄປອ່ານຄອມເມັນນະ ຈົນນ້ຳຕາໄຫຼເນາະ. ຄລິບທີ່ນ້ອງນ້ອຍລົງວ່າ ນ້ອງນ້ອຍເກັບກະເປົາຈະໄປກຸງເທບເນາະ, ເຂົ້າໄປອ່ານຄລິບນັ້ນແຫຼະ ຈົນນ້ຳຕາໄຫຼພີ່ນ້ອງ. ກະຄືພີ່ນ້ອງ FC ຫຼາຍທ່ານເພິ່ນກະໃຫ້ກຳລັງໃຈເນາະ, ບໍ່ໃຫ້ນ້ອງນ້ອຍນະຢ້ານກົວເນາະ, ເພາະວ່າປະເທດໄທກະເປັນບ້ານພີ່ເມືອງນ້ອງເພິ່ນວ່າເນາະ. ແລະກະຖ້າເກີດອະໄລຂຶ້ນກໍໃຫ້ບອກ FC FC ຊ່ວຍໄດ້ແນ່ນອນເພິ່ນວ່າເນາະ. ແຕ່ຢູ່ແຖວນີ້ນະ ບໍ່ແມ່ນກຸງເທບພີ່ນ້ອງ, ນ້ອງນ້ອຍຢູ່ສະໝຸດປາການເນາະ, ກະຄືຢູ່ແຖບນີ້ບໍ່ໄດ້ເປັນຕາຢ້ານເລີຍພີ່ນ້ອງ. ກະຄືຢູ່ຂ້າງໆນີ້ກະເປັນຕະຫຼາດເນາະ, ແລະກະມີທີ່ທຳການຂອງຕຳຫຼວດ. ຄົນນີ້ແບບຊິຫຼາຍຂະໜາດເລີຍພີ່ນ້ອງ, ເພນຜ່ານໄປເພນຜ່ານມາເນາະ, ແລະກະມີເຊວອກເຊເວັ່ນ ມີທີ່ພັກຫຼາຍບ່ອນເນາະ. ແບບນ້ອງນ້ອຍຄິດວ່າຄວາມປອດໄພກະຖືວ່າສູງເນາະ ຢູ່ບ່ອນນີ້. ແລະກະນ້ອງນ້ອຍກະບໍ່ໄດ້ມາຢູ່ຄົນດຽວເນາະພີ່ນ້ອງ, ແລະກະຢູ່ກັບພີ່ສະໃພ້ ແລະກະບ່າວອ້າຍເນາະ, ເຊິ່ງວ່າກະມີຄວາມອຸ່ນໃຈຂຶ້ນໃນລະດັບໜຶ່ງ. ສ່ວນແມ່ຫວາ ເຮົາກະພະຍາຍາມຕິດຕໍ່ເພິ່ນເນາະ, ບໍ່ໃຫ້ເພິ່ນເປັນຫ່ວງ. ແມ່ຫວາເພິ່ນຊິເປັນຫ່ວງລູກ ເວລາລູກໄປໃສໄກເນາະພີ່ນ້ອງ. ນ້ອງນ້ອຍກະຫາເວລາວ່າງໂທຫາເພິ່ນເນາະ. ເຊິ່ງວ່ານ້ອງນ້ອຍຊິໄດ້ເຮັດວຽກຫຍັງ ດຽວນ້ອງນ້ອຍຊິມາຖ່າຍໃຫ້ເບິ່ງໃນຄລິບຕໍ່ໆໄປເນາະພີ່ນ້ອງ. ແລະກະມີຫຍັງໃຫ້ຖ່າຍ ນ້ອງນ້ອຍກະຊິຖ່າຍເນາະ, ເພາະວ່າເຮົາໄດ້ອອກມາພື້ນທີ່ທີ່ແປກໃໝ່ເນາະ. ຄືຫຼາຍໆຄົນເພິ່ນກະເວົ້າວ່າ ເພິ່ນເບື່ອແລ້ວທີ່ເຮົາຖ່າຍຄລິບກ່ຽວກັບວິຖີຊີວິດຢູ່ໄຮ່ຢູ່ນາເນາະ, ເພິ່ນວ່າຢາກໃຫ້ອອກມາຖ່າຍທຳຄອນເທັນຢູ່ຕ່າງສະຖານທີ່ບ້າງ ເພິ່ນວ່າ. ມັນກະແມ່ນຄວາມເພິ່ນພີ່ນ້ອງ, ນ້ອງນ້ອຍກະບໍ່ຖຽງອັນນີ້ເນາະ. ເຮົາກະ ຄືນ້ອງນ້ອຍຫະ ຖ້ານ້ອງນ້ອຍຖ່າຍຄລິບລົງໄປເນາະ ກະຊິລົງຊ່ອງດຽວກັນ. ຖ້າໂຕກຽວມີເວລາວ່າງຈາກການເຮັດວຽກພາຍໃນຄອບຄົວເນາະ ໂຕກຽວກະຊິຖ່າຍລົງເນາະ. ກະສະຫຼັບກັນພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງ FC ເບິດທຸກທ່ານເນາະ ໃຫ້ກຳລັງໃຈ ແລະກະບໍ່ກົດຂ້າມໂຄສະນາເນາະ ເພື່ອໃຫ້ເຮົາມີລາຍໄດ້ຈຸນເຈືອຄອບຄົວ ແລະກະແບບໃຫ້ມີກຳລັງໃຈ. ນ້ອງນ້ອຍກະຊິພະຍາຍາມປະຢັດອົດອອມພີ່ນ້ອງເອີຍ, ແບບວ່າແມ່ນຫຍັງທີ່ບໍ່ຈຳເປັນເນາະ ເຮົາກະຊິບໍ່ຊື້. ຄືແບບວັນໜຶ່ງກິນຂ້າວສອງມື້ກະພຽງພໍແລ້ວເນາະ. ຄືແບບອັນໃດທີ່ເຮົາປະຢັດໄດ້ ເຮົາກະປະຢັດພີ່ນ້ອງ, ກະປະມານນີ້ເລີຍເນາະ. ແລະກະສ່ວນວ່າແມ່ເນາະ ເພິ່ນກະມີໂລກປະຈຳຕົວ, ແຕ່ລະເດືອນເພິ່ນກະຕ້ອງໄດ້ກິນຢາພີ່ນ້ອງເອີຍເນາະ, ກະຄ່າຢູກຄ່າຢາແມ່ນຳພີ່ນ້ອງເອີຍ. ອັນນີ້ກະເນາະ ກະໃຫ້ເຂົ້າໃຈກັນພີ່ນ້ອງ. ບາງຄົນກະ ແຕ່ຄອມເມັນທີ່ບໍ່ເຫັນດີຫະ ບໍ່ມີພີ່ນ້ອງ, ມີແຕ່ຄອມເມັນທີ່ຊັບພອດ ແລະກະໃຫ້ກຳລັງໃຈເນາະ. ນ້ອງນ້ອຍນະຊາບຊຶ້ງແຮງເນາະ, ພະລັງກຳລັງໃຈຈາກພີ່ນ້ອງ FC ຝັ່ງໄທເບິດທຸກຄົນທີ່ເພິ່ນຄອມເມັນເນາະ, ໃຫ້ກຳລັງໃຈ ຊັບພອດທາງດ້ານຈິດໃຈພີ່ນ້ອງ, ເຮັດໃຫ້ນ້ອງນ້ອຍຫະມີແຮງທີ່ຈະສູ້ຕໍ່. ເຂົ້າໄປອ່ານຄອມເມັນແລ້ວຮູ້ສຶກວ່າມີກຳລັງໃຈຜັກດັນຂຶ້ນກວ່າເກົ່າເນາະ. ມື້ນີ້ກະເປັນມື້ວັນທີ 31 ເປັນມື້ເຄົາດາວເນາະ ຫຼາຍໆຮ້ານເພິ່ນກະຊິປິດຮ້ານ ແລ້ວກະກິນລ້ຽງເນາະພີ່ນ້ອງ. ມື້ນີ້ກະຢູ່ທາງທີ່ທຳງານບ່າວອ້າຍ ກະຊິໄດ້ພາກັນກິນລ້ຽງເນາະ ຕອນແລງ. ຢູ່ທາງແຖວຕະຫຼາດນີ້ກະ ຮ້ານຄ້າທະຍອຍປິດຫຼາຍພີ່ນ້ອງເອີຍ. ຖືວ່າລົດກະຕິດເນາະ ລົດຕິດນີ້ ຕິດແບບຫຼາຍຫັ້ນນະພີ່ນ້ອງ ແບບຄົນເມືອຕ່າງຈັງຫວັດຫຼາຍເນາະ. ຄືຫຼາຍໆຄົນກະກິນລ້ຽງສັງສັນມື້ນີ້ເນາະ ໄປມາທາງໃດກະຂໍໃຫ້ລະມັດລະວັງເດີພີ່ນ້ອງເອີຍ ເມົາກະບໍ່ຂັບເນາະ. ເມົາໄມ່ຂັບ ຖ້າຢາກນອນຕ້ອງຈອດພັກກ່ອນເນາະ. ແລະກະປີນີ້ກະບໍ່ຄິດວ່ານ້ອງນ້ອຍຊິໄດ້ມາເຄົາດາວຢູ່ທີ່ຝັ່ງໄທເນາະ ແລ້ວຕອນແລງຊິພາພີ່ນ້ອງ FC ໄປເບິ່ງເພິ່ນຈູດພຸເນາະ ແຕ່ຍັງບໍ່ຮູ້ເລີຍວ່າເພິ່ນຈູດບ່ອນໃດພີ່ນ້ອງເອີຍ. ພີ່ນ້ອງ FC ທ່ານໃດເນາະ ເພິ່ນໄປເຄົາດາວຢູ່ແຖວໃດກະຄອມເມັນບອກນ້ອງນ້ອຍແດ່ເດີເນາະ. ນ້ອງນ້ອຍກະຢູ່ສະໝຸດປາການເນາະ ກະຫ່າງອອກມາຈາກກຸງເທບເນາະພີ່ນ້ອງ. ແຕ່ຕອນທີ່ເຮົາມານະ ເຮົາຂີ່ແທັກຊີກາຍກຸງເທບມາເນາະ ກະເຫັນພະລາມ 2 ພະລາມ 3 ພະລາມ 5 ເນາະ ພະລາມ 9 ກະຖືວ່າເຫັນພີ່ນ້ອງ ເປັນຕຶກໃຫຍ່ໆເລີຍ. ພໍເຫັນແລ້ວແບບ ມັນຄືຄວາມຝັນພີ່ນ້ອງເອີຍ ແບບກຸງເທບນີ້ຄືເມືອງສະຫວັນອີ່ຫຼີ. ແຕ່ຖ້າມີໂອກາດ ນ້ອງນ້ອຍຢາກເຂົ້າໄປຫຼິ້ນທາງກຸງເທບ ທາງສະຫຍາມພາລາກອນຈັກບາດໜຶ່ງພີ່ນ້ອງ ເພື່ອໄປຖ່າຍຄລິບເນາະ. ຖ້າມີໂອກາດແລ້ວກະມີກຳລັງພໍເນາະ ດຽວນ້ອງນ້ອຍກະຊິຫາເຮັດວຽກເນາະພີ່ນ້ອງ. ປະມານມື້ອື່ນເນາະ ນ້ອງນ້ອຍຊິໄປຫາສະໝັກງານພີ່ນ້ອງເອີຍ. ນ້ອງນ້ອຍເຂົ້າມາທຳງານຢູ່ໄທຖືກຕ້ອງຕາມກົດໝາຍເນາະພີ່ນ້ອງ. ນ້ອງນ້ອຍມີບັດແຮງງານລຽບຮ້ອຍແລ້ວເນາະ. ຈັ່ງໃດກະ ຖ້າເຫັນນ້ອງນ້ອຍຢູ່ໃສ ສາມາດທັກທາຍ ຖາມສາລະທຸກສຸກດິບໄດ້ເດີພີ່ນ້ອງເອີຍ. ນ້ອງນ້ອຍເປັນຄົນບໍ່ຫຍິ່ງເນາະ ພີ່ນ້ອງ FC ຮູ້ຈັກນ້ອງນ້ອຍ ແຕ່ນ້ອງນ້ອຍນະ ບໍ່ເຄີຍເຫັນພີ່ນ້ອງ FC ເນາະ ກະທັກທາຍສະບາຍດີໄດ້ພີ່ນ້ອງເອີຍ. ຄືມື້ນີ້ກະຕື່ນເຊົ້າມາກະອາກາດບໍ່ໜາວພີ່ນ້ອງ ບໍ່ໜາວ ບໍ່ຮ້ອນ ອາກາດເຢັນໆນິດໜຶ່ງເນາະຕອນເຊົ້າໆ ແຕ່ສວຍໆມານະ ອາກາດຮ້ອນຄືບ້ານເຮົາເລີຍ ເຜີໆຮ້ອນກວ່າພີ່ນ້ອງ ແຕ່ວ່າລົມນະບໍ່ມີເລີຍ ລົມບໍ່ມີເລີຍ ຄືແບບກະແຕກຕ່າງຈາກບ້ານເຮົາຢູ່ເນາະ. ສ່ວນເຂົ້າຂອງເຄື່ອງໃຊ້ກະ ນ້ອງນ້ອຍເຂົ້າໄປໃນຕິກຕໍ່ເນາະພີ່ນ້ອງ ກະຄືຕົກໃຈ ແບບມັນຈະມີໃຫ້ໄລຟ໌ສົດ ແບບຄົນໄລຟ໌ສົດຫຼາຍແຮງ ແລ້ວກະປັກຕະກ້າ ປັກຕະກ້າຂາຍຂອງເນາະຫຼາຍ. ຄືນ້ອງນ້ອຍຄິດວ່ານ້ອງນ້ອຍຫາຢາກປັກຕະກ້າຢູ່ໃນຕິກຕັອກເນາະ ດຽວເຮົາຊິໄປຊື້ຊິມໃສ່ ແລ້ວກະມາຕັ້ງຕິກຕັອກໃໝ່. ດຽວນ້ອງນ້ອຍຊິຂຶ້ນໃຫ້ພີ່ນ້ອງ FC ເຂົ້າໄປຕິດຕາມ ແລ້ວກະເຂົ້າໄປອຸດໜູນນ້ອງນ້ອຍແດ່ເດີ ເພື່ອໃຫ້ນ້ອງນ້ອຍໄດ້ຄ່າຄອມຈັກ 10-20 ບາດ ເອົາໄປຊື້ເຂົ້າໜຽວໝູປີ້ງເດີພີ່ນ້ອງເອີຍເນາະ. ແບບເຮົາກໍຢາກລອງຂາຍເບິ່ງເນາະ ຂາຍໄດ້ບໍ່ໄດ້ກໍບໍ່ວ່າກັນພີ່ນ້ອງ ຖ້າເຮົາບໍ່ລອງກໍບໍ່ຮູ້ ເພາະວ່າເຮົາເກີດມາຊາດດຽວ ບໍ່ຮູ້ວ່າຊາດໜ້າເຮົາຊິໄດ້ເກີດເປັນຄົນຫຼືບໍ່ເນາະ. ອັນນີ້ບໍ່ມີໃຜຮູ້ ມີແຕ່ເຮັດປັດຈຸບັນໃຫ້ດີທີ່ສຸດພີ່ນ້ອງເອີຍ. ທາງເອື້ອຍ ທາງແມ່ເພິ່ນກະເປັນຫ່ວງເນາະ ເພິ່ນກະໂທມາຕະຫຼອດ. ນ້ອງນ້ອຍກະ ຕອນນີ້ກະຍັງບໍ່ຄ່ອຍມີເນັດພີ່ນ້ອງເອີຍ ມີແຕ່ເຊື່ອມວາຍຟາຍເນາະ ເຊື່ອມວາຍຟາຍ ວາຍຟາຍກະບາງທີກະໄດ້ ບາງທີກະບໍ່ໄດ້ພີ່ນ້ອງ ເພາະວ່າຫຼາຍຄົນເພິ່ນໃຊ້ເນາະ. ເຮົາສາມຄົນກະພາກັນສູ້ຊົນມາຫຼາຍພີ່ນ້ອງ ກະຄືເຮົາເຮັດຢູທູບມານີ້ກະເປັນໄລຍະເວລາ 5 ປີເນາະ ທີ່ຊ່ອຍກັນເຮັດເຮືອນໃຫ້ແມ່ຢູ່ຈົນແລ້ວພີ່ນ້ອງເອີຍ ແລ້ວກະມີພີ່ນ້ອງ FC ເພິ່ນຊ່ອຍເຫຼືອກັນເຂົ້າມາເນາະ. ຄັນບໍ່ມີພີ່ນ້ອງ FC ທັງເບິດທັງມວນກະ ເຮົາກະມາບໍ່ຮອດຈຸດນີ້ພີ່ນ້ອງເນາະ ເຮືອນກະຊິບໍ່ແລ້ວພີ່ນ້ອງ. ອັນນີ້ນ້ອງນ້ອຍມີເຮືອນໃຫ້ແມ່ຢູ່ແລ້ວ ນ້ອງນ້ອຍກະຮູ້ສຶກວ່າອຸ່ນໃຈເນາະ. ມີແຕ່ເຮົາແບບ ອຸ່ນໃຈ ແບບຍາມລົມຍາມຝົນແມ່ເພິ່ນກະຊິບໍ່ຢ້ານຫັ້ນນະພີ່ນ້ອງ. ຖືວ່າເປັນຄວາມສຳເລັດອີກຂັ້ນໜຶ່ງເນາະ ທີ່ນ້ອງນ້ອຍຫາຍຫ່ວງ ແລະກະເຮົາກະຖ່າຍມາເບິດສູ່ອັນພັນແນວພີ່ນ້ອງເອີຍ ຕະຫຼອດ 5 ປີທີ່ຜ່ານມາເນາະ ເຮົາພາກັນສູ້ຊົນມາ ພີ່ນ້ອງ FC ກະຍັງຊັບພອດ ຍັງເປັນກຳລັງໃຈໃຫ້ຄືເກົ່າ ຕັ້ງແຕ່ມື້ທຳອິດຈົນຮອດມື້ນີ້ພີ່ນ້ອງ. ນ້ອງນ້ອຍຊາບຊຶ້ງຫຼາຍເນາະ ນ້ອງນ້ອຍຮັກຫຼາຍ ຮັກພີ່ນ້ອງ FC ເບິດທຸກທ່ານ ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວເນາະ ຕ່າງປະເທດ ທີ່ເພິ່ນໃຫ້ກຳລັງໃຈ ຊັບພອດເຮົາເລື້ອຍມາເນາະ. ນ້ອງນ້ອຍກະຖືວ່າບໍ່ແມ່ນເດັກນ້ອຍແລ້ວເນາະພີ່ນ້ອງ ປີໜ້າເດືອນ 9 ກະ 24 ປີເນາະ. ນ້ອງນ້ອຍກະມາເລີ່ມຕົ້ນຊີວິດໃໝ່ຢູ່ທີ່ປະເທດໄທ ເລີ່ມຕົ້ນຊີວິດໃໝ່ ເລີ່ມຕົ້ນງານໃໝ່ ພົບປະຄົນໃໝ່ໆເນາະ ເຮັດໃຫ້ເຮົາມີຄວາມຮູ້ຂຶ້ນ ມີຄວາມອົດທົນຂຶ້ນເນາະ. ນ້ອງນ້ອຍກະຊິສູ້ໆພີ່ນ້ອງ ສູ້ສຸດໃຈເນາະ ບໍ່ວ່າຊິເປັນຈັ່ງໃດ ນ້ອງນ້ອຍຊິບໍ່ຍອມແພ້ພີ່ນ້ອງເອີຍ. ນ້ອງນ້ອຍຊິບໍ່ຍອມກັບບ້ານມືເປົ່າເນາະ ບໍ່ວ່າຊິໄດ້ໜ້ອຍໄດ້ຫຼາຍ ນ້ອງນ້ອຍກະຊິພະຍາຍາມສູ້ຊົນພີ່ນ້ອງເອີຍ. ເປັນກຳລັງໃຈໃຫ້ນ້ອງນ້ອຍແດ່ເດີພີ່ນ້ອງ ເປັນຄົນຕາດຳໆ ທີ່ຊິມາສູ້ວຽກສູ້ງານໄດ້ພີ່ນ້ອງເອີຍ. ກະຮູ້ສຶກຕົກໃຈ ແບບຕື່ນມາແລ້ວມອງໄປບໍລິເວນຫ້ອງ ບໍ່ແມ່ນຫ້ອງຕົວເອງ ຄິດວ່າຕົວເອງຝັນໄປຊະດອກ. ຄືຕອນເຊົ້ານີ້ກະລົງໄປເບິ່ງຢູ່ທາງລຸ່ມເນາະ ບ່າວອ້າຍເພິ່ນກະມີໄກ່ ມີໂບເບເນາະ ແລ້ວກະມີຕົ້ນໝາກທຸລຽນ ຕົ້ນຂ່າ ຕະໄຄ ໃບມະກູດ ໃບມະນາວ ໂອ້ຍ ມີແບບຫຼາຍຢ່າງພີ່ນ້ອງ ເພິ່ນມັກປູກໄວ້ຢູ່ອັນເຂງເນາະ. ເຊິ່ງວ່າຖ້ານ້ອງນ້ອຍໄດ້ມີໂອກາດກັບເນາະ ນ້ອງນ້ອຍຊິຂຸດຂ່າຂອງບ່າວອ້າຍນະ ເອົາໄປປູກຢູ່ບ້ານພີ່ນ້ອງ ເພາະວ່າຂ່ານະ ລຳໃຫຍ່ລຳອວບເນາະ ຄືແບບນ້ອງນ້ອຍບໍ່ເຄີຍເຫັນມາກ່ອນເລີຍພີ່ນ້ອງ ລຳໃຫຍ່ແບບ ຈັກຊິວ່າແນວໃດພີ່ນ້ອງ ນີ້ສ່ຳນີ້ ທີ່ເພິ່ນອັນພົ້ນຂຶ້ນມາເປັນໜໍ່ຫັ້ນນະ ຄືເຮົາເອົາໄປປູກຂາຍໜໍ່ນີ້ກະຄືຊິຂາຍດີເນາະ. ດຽວຖ້ານ້ອງນ້ອຍມີໂອກາດກັບບ້ານ ນ້ອງນ້ອຍຊິຂຸດເອົາຂ່າໃຫຍ່ເມືອຝາກແມ່ຫວາເນາະ ແມ່ຫວາຕ້ອງມັກແນ່ນອນເລີຍ. ຈັ່ງໃດກະຖ້າແມ່ຫວາເນາະ ເບິ່ງຄລິບນີ້ຢູ່ ນ້ອງນ້ອຍຢາກຝາກເຖິງແມ່ຫວາວ່າ ບໍ່ໃຫ້ເປັນຫ່ວງເນາະ ລູກຄົນນີ້ສູ້ບໍ່ຖອຍເດີ. ຢາກໃຫ້ແມ່ແບບເປັນກຳລັງໃຈໃຫ້ນ້ອງນ້ອຍເນາະ ນ້ອງນ້ອຍຊິພະຍາຍາມສູ້ແບບທຳງານ ເອົາໄປຊື້ຢາໃຫ້ແມ່ ໃຫ້ແມ່ບໍ່ຕ້ອງເປັນຫ່ວງ ໃຫ້ກິນແຊບນອນຫຼັບເດີແມ່ເດີ. ເອົ້າ ພໍ່ແມ່ພີ່ນ້ອງ ເວົ້າຫຼາຍມັນຊິຍາວເນາະ ບາດນີ້ນ້ອງນ້ອຍກະຊິໄປຫາຊັກຜ້າ ແລ້ວກະທຳຄວາມສະອາດຫ້ອງບາດນີ້ເນາະ. ຖ້າພີ່ນ້ອງ FC ຄົນໃດຢາກຮູ້ວ່ານ້ອງນ້ອຍຢູ່ກັບໃຜຢູ່ໃນຫ້ອງນີ້ເນາະ ລໍຊົມຄລິບຕໍ່ໆໄປ. ດຽວນ້ອງນ້ອຍຊິມາບອກວ່ານ້ອງນ້ອຍມາຢູ່ກັບໃຜແນ່ເນາະ. ຈັ່ງໃດຖ້າຄລິບນີ້ເວົ້າຜິດພາດປະການໃດ ກໍຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກທ່ານເດີ. ຝາກພີ່ນ້ອງ FC ກົດໄລ້ ກົດແຊ ແລະ ເປັນກຳລັງໃຈໃຫ້ຄອບຄົວສາວລາວເຊໂນແຟມິລີ ໂດຍການບໍ່ກົດຂ້າມໂຄສະນາຄືເກົ່າພີ່ນ້ອງເອີຍ. Happy New Year ເດີພໍ່ແມ່ພີ່ນ້ອງ, ຂໍໃຫ້ມີຄວາມສຸກຫຼາຍໆ ກັບມື້ເຄົາດາວ ແລະກະມື້ປີໃໝ່ເນາະ. ເດີນທາງຕະຫຼອດປອດໄພພີ່ນ້ອງເອີຍ, ໄປໃສມາໃສນະ ຄ່ອຍໄປຄ່ອຍມາເດີ. ນ້ອງນ້ອຍກະຊິຢູ່ແຖວໆສະໝຸດປາການນີ້ແຫຼະພີ່ນ້ອງເອີຍ. ຖ້າມີໂອກາດກະມາພົບພໍ້ ຫຼືວ່າມາແບບມາຫຼິ້ນນຳກັນໄດ້ພີ່ນ້ອງເອີຍເນາະ. ຖ້ານ້ອງນ້ອຍວ່າງປະມານວັນທີ 4 ເນາະ, ນ້ອງນ້ອຍກະຊິໄດ້ໄປທຳງານແລ້ວເດີພີ່ນ້ອງ. ຝາກເປັນກຳລັງໃຈໃຫ້ນ້ອງນ້ອຍແດ່ເດີ. ສະບາຍດີ. ບາຍບາຍ.